ໜ່ວຍພັກສະພາການຄ້າ ແລະ ອຸດສາຫະກຳ ສຳເລັດກອງປະຊຸມໃຫຍ່ຄັ້ງທີ 2. ໃນຕອນເຊົ້າວັນທີ 18 ມິຖຸນາ 2025 ໜ່ວຍພັກສະພາການຄ້າ ແລະ ອຸດສາຫະກຳ ຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 2 ຂຶ້ນຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ໂດຍການເປັນປະທານຮ່ວມຂອງສະຫາຍ ບຸນຍາເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ສະຫາຍ ສີສຸກ ວົງພິຈິດ ຮອງປະທານຄະນະກວດກາພັກແຂວງ, ສະຫາຍ ນາງ ບຸນເຮືອງ ແຄລໍລິດດັງ ເລຂາໜ່ວຍພັກສະພາການຄ້າ ແລະ ອຸດສາຫະກຳ, ມີຄະນະຮັບຜິດຊອບບຸກຄະລາກອນຂັ້ນແຂວງ, ມີເລຂາໜ່ວຍພັກ, ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ສະມາຊິກພັກສົມບູນ ແລະ ສຳຮອງພາຍໃນໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ບຸນເຮືອງ ແຄລໍລິດດັງ ເລຂາໜ່ວຍພັກໄດ້ກ່າວເປີດກອງປະຊຸມ. ຈາກນັ້ນ ສະຫາຍ ປະຈິດ ນໍລະແສງ ຮອງເລຂາໜ່ວຍພັກໄດ້ຜ່ານບົດລາຍງານການເມືອງທັງສອງພາກ ສະໄໝທີ 1 ກ່ຽວກັບການຈັດຕັ້ງປະຕິບັດການນຳພາຊີ້ນຳຂອງຄະນະໜ່ວຍພັກໃນໄລຍະ 5 ປີຜ່ານມາ ແລະ ສະຫາຍ ນາງ ມາລາ ຈັນທະລາມ ປະທານກວດກາໜ່ວຍພັກໄດ້ຜ່ານບົດສຳຫຼວດການນຳພາລວມ ໂດຍໄດ້ຕີລາຄາຄືນຕໍ່ການນຳພາຊີ້ນຳວຽກງານຮອບດ້ານໃນໄລຍະຊຸມປີຜ່ານມາ, ເຊິ່ງຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງຕໍ່ແນວທາງນະໂຍບາຍຂອງພັກ, ຊຸກຍູ້ການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ພາຍໃນໜ່ວຍພັກມີຈຳນວນສະມາຊິກພັກ 10 ສະຫາຍ, ຍິງສອງສະຫາຍ. ຈາກຜົນງານການນຳພາຊີ້ນຳເຮັດໃຫ້ໜ່ວຍພັກໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນແຕ່ລະປີ. ກອງປະຊຸມໄດ້ມີຄວາມເປັນເອກະພາບສູງ, ຮັບຮອງເອົາບົດລາຍງານການເມືອງທັງສອງພາກຈາກຜູ້ແທນສົມບູນພາຍໃນໜ່ວຍພັກທີ່ເຂົ້າຮ່ວມ. ຈາກນັ້ນ ສະຫາຍ ສີສຸກ ວົງພິຈິດ ຮອງປະທານຄະນະກວດກາພັກແຂວງ ກໍໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ສະໝັກເລືອກຕັ້ງຄະນະໜ່ວຍພັກຊຸດໃໝ່, ພ້ອມທັງຜ່ານລາຍຊື່ຜູ້ສະໝັກຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ, ໃນນັ້ນເລືອກເອົາສາມສະຫາຍ ຜ່ານການປ່ອນບັດເລືອກຕັ້ງ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກເປັນເຫັນດີເປັນເອກະພາບເລືອກເອົາສະຫາຍ ນາງ ບຸນເຮືອງ ແຄລໍລິດດັງ ເປັນເລຂາໜ່ວຍພັກສະພາການຄ້າ ແລະ ອຸດສາຫະກຳຄັ້ງທີ 2, ສະຫາຍ ວິລະສັກ ດວງຈະເລີນ ເປັນຮອງເລຂາໜ່ວຍພັກ, ສະຫາຍ ໄຊຍະເພັດ ອະພິໄຊ ເປັນປະທານກວດກາໜ່ວຍພັກ. ໃນກອງປະຊຸມອັນທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ບຸນຍາເດດ ທອງສະຫວັນ ກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງ ເພື່ອໃຫ້ຄະນະໜ່ວຍພັກຊຸດໃໝ່ໃຊ້ເປັນບ່ອນອີງໃນການຊີ້ນຳນຳພາວຽກງານໃນຕໍ່ໜ້າໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.